ສະບາຍດີທ່ານຜູ້ຊົມ, ພົບກັບລາຍການພິເສດທາງສະຖານີໂທລະພາບກອງທັບປະຊາຊົນລາວອີກເຊັ່ນເຄີຍ. ທ່ານຜູ້ຊົມ, ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວປວງຊົນລາວບັນດາເຜົ່າ, ເວົ້າລວມ, ເວົ້າສະເພາະກອງທັບເຮົາ ໄດ້ຈັດຕັ້ງສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 70 ປີ 22 ມີນາ 1955 ຫາ 22 ມີນາ 2025 ແລະ ຍັງສືບຕໍ່ສ້າງຜົນງານດ້ານຕ່າງໆ ຄຳນັບຮັບຕ້ອນວັນປະຫວັດສາດສຳຄັນຂອງຊາດ, ຂອງພັກ, ຂອງກອງທັບ, ໂດຍສະເພາະວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ທີ 2 ທັນວາ 1975 ຫາທີ 2 ທັນວາ 2025 ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຄົບຮອບ 105 ປີ ວັນທີ 13 ທັນວາ 1920 ຫາ 13 ທັນວາ 2025 ພ້ອມທັງສຸມໃສ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ໂດຍສະເພາະກະຊວງປ້ອງກັນປະເທດ ໄດ້ກະກຽມຕ້ອນຮັບກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງປ້ອງກັນປະເທດໃນມໍ່ໆນີ້. ທ່ານຜູ້ຊົມ, ວຽກງານການເມືອງແນວຄິດເປັນວຽກງານໜຶ່ງທີ່ສຳຄັນ, ໂດຍຖືເອົາວຽກງານການເມືອງແນວຄິດສອດຫ້ອຍເຂົ້າໃນທຸກຂົງເຂດວຽກງານ, ເອົາໃຈໃສ່ຊີ້ນຳນຳພາ, ສຶກສາອົບຮົມໃຫ້ພະນັກງານນັກຮົບເຊື່ອມຊຶມກຳແໜ້ນແນວທາງແຜນນະໂຍບາຍຂອງພັກລັດ, ແຜນພັດທະນາເສດຖະກິດສັງຄົມແຫ່ງລັດ 5 ປີ ຄັ້ງທີ 9, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກກະຊວງປ້ອງກັນປະເທດຢ່າງຕໍ່ເນື່ອງ. ມື້ນີ້ລາຍການພິເສດຈະນຳສະເໜີການໃຫ້ສຳພາດຂອງສະຫາຍພັນໂທ ບຸນໄມ ແສງອະລຸນ ຫົວໜ້າກອງບັນນາທິການວາລະສານປ້ອງກັນຊາດ, ລາຍລະອຽດ ໂຄສົກ ບຸບຜາວັນ ອິນທະວົງ ຮ່ວມສົນທະນາ. ເຊີນທ່ານຕິດຕາມຮັບຊົມໄດ້. ມື້ນີ້ທີມງານລາຍການໂທລະພາບກອງທັບປະຊາຊົນລາວຂອງພວກເຮົາກໍໄດ້ມີໂອກາດມາສຳພາດສະຫາຍພັນໂທ ບຸນໄມ ແສງອະລຸນ ຫົວໜ້າກອງວາລະສານປ້ອງກັນຊາດ ກົມໃຫຍ່ການເມືອງກອງທັບ ແລະ ເຊິ່ງວ່າປັດຈຸບັນນີ້ເຮົາກໍໄດ້ຢູ່ກັບເພິ່ນແລ້ວ. ສະບາຍດີ. ຂ້າພະເຈົ້າຊື່ພັນໂທ ບຸນໄມ ແສງອະລຸນ ຫົວໜ້າກອງບັນນາທິການວາລະສານປ້ອງກັນຊາດ. ເຈົ້າ, ຢາກໃຫ້ສະຫາຍສະເໜີກ່ຽວກັບໜ້າທີ່ການເມືອງ ແລະ ວຽກງານວິຊາສະເພາະຂອງກົມກອງຂອງພວກເຮົາວ່າມີຄືແນວໃດແດ່ເຈົ້າ? ກໍສຳລັບກອງວາລະສານປ້ອງກັນຊາດນີ້ ກໍຖືວ່າເປັນກອງສື່ມວນຊົນໜຶ່ງຢູ່ໃນໂຄງປະກອບການຈັດຕັ້ງຂອງກະຊວງປ້ອງກັນປະເທດ, ໂດຍພາຍໃຕ້ການຊີ້ນຳນຳພາໂດຍກົງຮອບດ້ານຂອງຄະນະພັກກົມໃຫຍ່ການເມືອງກອງທັບ, ເຊິ່ງມີໜ້າທີ່ໃນການຈັດຕັ້ງຜັນຂະຫຍາຍບັນດາທິດສະດີ ແລະ ພຶດຕິກຳຂອງພັກ, ຂອງກອງທັບ, ແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ເພື່ອຜັນຂະຫຍາຍເປັນທິດສະດີ ແລະ ພຶດຕິກຳເຂົ້າໃນປຶ້ມວາລະສານ, ເພື່ອໂຄສະນາເຜີຍແຜ່ໃຫ້ບັນດາພະນັກງານນັກຮົບໃນທົ່ວກອງທັບ ເຈົ້າ ຮັບຮູ້ເຂົ້າໃຈກ່ຽວກັບແນວທາງການເມືອງ, ການທະຫານຂອງພັກ ຢູ່ໃນການຈັດຕັ້ງປະຕິບັດຕົວຈິງໃຫ້ມີໝາກຜົນດີ. ເຈົ້າ, ແລະ ໂດຍປະຕິບັດສີ່ໜ້າທີ່ໃຫຍ່ 26 ແຜນງານຂອງຄະນະພັກກະຊວງປ້ອງກັນປະເທດ ກໍຄືແຜນກົມໃຫຍ່ການເມືອງກອງທັບວາງອອກ, ກົມກອງຂອງພວກເຮົາໄດ້ນຳມາຈັດຕັ້ງຜັນຂະຫຍາຍຄືແນວໃດແດ່ເຈົ້າ? ໃນການຈັດຕັ້ງຜັນຂະຫຍາຍສີ່ໜ້າທີ່ໃຫຍ່ 26 ແຜນງານຂອງຄະນະພັກກະຊວງປ້ອງກັນປະເທດ ທີ່ໄດ້ວາງອອກຫັ້ນ, ກົມກອງພວກເຮົາກໍໄດ້ມາເຊື່ອມຊຶມ ແລະ ກະກຳແໜ້ນບັນດາໜ້າທີ່ຕ່າງໆ ຢູ່ໃນສີ່ໜ້າທີ່ໃຫຍ່ນີ້, ໂດຍສະເພາະໃນຂົງເຂດວຽກງານການເມືອງແນວຄິດ, ວຽກງານການທະຫານ, ວຽກງານພະລາທິການເຕັກນິກຢູ່ໃນກອງທັບນີ້, ພວກເຮົາກໍໄດ້ມາຜັນຂະຫຍາຍເຂົ້າໃນປຶ້ມວາລະສານ ເພື່ອເປັນການຜັນຂະຫຍາຍທິດສະດີ ແລະ ກະແນວທາງມະຕິຂອງພັກວາງອອກຫັ້ນ ໄປໂຄສະນາເຜີຍແຜ່ໃຫ້ບັນດານາຍ ແລະ ພົນທະຫານໃນທົ່ວກອງທັບຮັບຮູ້ເຂົ້າໃຈ ເຈົ້າ ເພື່ອໃຫ້ເຂົາເຈົ້າໄປໝູນໃຊ້ໃນມະຕິຂອງພັກໃຫ້ຖືກຕ້ອງ ແລະ ສອດຄ່ອງກັບສະພາບເງື່ອນໄຂຕົວຈິງຂອງກົມກອງຂອງຕົນ. ແລະ ໃນຕະຫຼອດໄລຍະທີ່ຜ່ານມາ, ກົມກອງຂອງພວກເຮົາໄດ້ມີຜົນງານໃດແດ່ທີ່ພົ້ນເດັ່ນ? ໃນໄລຍະທີ່ຜ່ານມານີ້, ກອງວາລະສານປ້ອງກັນຊາດພວກເຮົາກໍໄດ້ມີຜົນງານຫຼາຍດ້ານໃນການຜັນຂະຫຍາຍມະຕິ ຂອງພັກ ໂດຍສະເພາະກະສີ່ໜ້າທີ່ໃຫຍ່ 26 ແຜນງານ ເຈົ້າ ຂອງຄະນະພັກກະຊວງປ້ອງກັນປະເທດວາງອອກຫັ້ນ ກະຖືວ່າພວກເຮົາໄດ້ສ້າງວາລະສານ ເລີ່ມແຕ່ການສ້າງວາລະສານ ເຊິ່ງເມື່ອກ່ອນນີ້ກະເປັນວາລະສານລາຍໄຕມາດ ຕໍ່ມາກະເປັນວາລະສານລາຍເດືອນ ເຊິ່ງໄດ້ຜະລິດວາລະສານອອກສູ່ສັງຄົມ ແລ້ວກະໃຫ້ບັນດານາຍ ແລະ ພົນທະຫານໄດ້ອ່ານ. ມາປັດຈຸບັນນີ້ກະຖືວ່າພວກເຮົານີ້ກະໄດ້ສ້າງວາລະສານນີ້ກະຫຼາຍສະບັບ. ແລະ ໃນທິດທາງແຜນການໃນຕໍ່ໜ້າ ກົມກອງຂອງພວກເຮົາໄດ້ມີທິດທາງແຜນການຄືແນວໃດແດ່ເຈົ້າ? ໃນທິດທາງຕໍ່ໜ້ານີ້ ພວກເຮົາກໍມີແຜນການເລັງໃສ່ຜັນຂະຫຍາຍທິດສະດີ ແລະ ພຶດຕິກຳຂອງພັກ ແລະ ເຂົ້າໃສ່ວາລະສານໃຫ້ມີຄຸນນະພາບດີ ໂດຍສະເພາະແມ່ນທິດສະດີ ແລະ ທິດຊີ້ນຳຂອງຄະນະພັກຂັ້ນເທິງ. ພວກເຮົາກໍໄດ້ມາຈັດຕັ້ງເຊື່ອມຊຶມບັນດາທິດນຳຂອງພັກ ເພື່ອຈະເຮັດແນວໃດ ຈະສ້າງເປັນບົດລົງໃນວາລະສານໃຫ້ມີຄຸນນະພາບ ແລະ ສາມາດເປັນວິທະຍາສາດໃຫ້ບັນດາສະຖາບັນຕ່າງໆນຳໄປເປັນເອກະສານອ້າງອີງ ແລະ ໃຫ້ມັນຖືກຕ້ອງກັບສະພາບເງື່ອນໄຂຂອງປະເທດເຮົາຢູ່ໃນປັດຈຸບັນນີ້. ພ້ອມກັນນັ້ນກໍຖືວ່າເປັນກະບອກສຽງໃນການຕອບຕ້ານສື່ສັງຄົມອອນລາຍ ທີ່ບັນດາອິດທິກຳລັງປໍລະປັກກຳລັງສຸມໃສ່ທັບມ້າງໂຈມຕີການນຳພັກລັດ ກໍຄືລະບອບໃໝ່ຂອງພວກເຮົາ ເພື່ອຕ້ານແນວຄິດອະທິບາຍແນວໃດຈະໃຫ້ພະນັກງານນັກຮົບພວກເຮົາກຳໄດ້ແນວທາງທີ່ຖືກຕ້ອງຂອງພັກວາງອອກແຕ່ລະໄລຍະ. ເນື່ອງໃນໂອກາດສາມວັນປະຫວັດສາດທີ່ສຳຄັນຂອງຊາດ ຂອງພັກ ຂອງກອງທັບ, ໂດຍສະເພາະກໍແມ່ນວັນສ້າງຕັ້ງພັກປະຊາຊົນລາວຄົບຮອບ 70 ປີ, ວັນຊາດທີ 2 ທັນວາ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ, ຢາກໃຫ້ສະຫາຍສະແດງຄວາມຮູ້ສຶກຕໍ່ກັບວັນສຳຄັນດັ່ງກ່າວ, ຂໍຮຽນເຊີນ. ຢູ່ໃນໂອກາດຄຳນັບຮັບຕ້ອນບັນດາສາມວັນປະຫວັດສາດອັນໃຫຍ່ຂອງຊາດລາວເຮົາ, ເຈົ້າ ທ່ານກົມກອງພວກເຮົານີ້ກະຖືວ່າໄດ້ຕັ້ງໜ້າເຮັດໜ້າທີ່ເພື່ອຄຳນັບຮັບຕ້ອນໃນຂະບວນການຕ່າງໆຫັ້ນ. ຢູ່ໃນໂອກາດນີ້ພວກເຮົາກະໄດ້ພ້ອມກັນສຶກສາອົບຮົມການເມືອງແນວຄິດໃຫ້ພະນັກງານນັກຮົບເຊື່ອມຊຶມກຳແໜ້ນບັນດາທິດນຳຂອງຂັ້ນເທິງ ຈະເຮັດແນວໃດໃຫ້ກົມກອງມີຄວາມສະຫງົບ, ມີຄວາມສາມັກຄີເປັນປຶກແຜ່ນ ແລະ ພ້ອມກັນຕັ້ງໜ້າເຮັດວຽກງານວິຊາສະເພາະຂອງຕົນໃຫ້ມີຄວາມຮັບຜິດຊອບສູງ ແລະ ສາມາດຜະລິດວາລະສານ ເຊິ່ງເປັນໜ້າທີ່ການເມືອງຂອງກົມກອງ ໃຫ້ມີຄວາມວ່ອງໄວ ແລະ ທັນກັບສະພາບການ. ແລະ ໃນໂອກາດດັ່ງກ່າວນີ້ ກໍຄືພວກເຮົາໄດ້ຮັບຮູ້ນຳກັນແລ້ວເນາະ, ກອງປະຊຸມໃຫຍ່ຂອງຄະນະພັກກົມໃຫຍ່ການເມືອງນີ້ ກໍເປັນເຫດການໜຶ່ງທີ່ສຳຄັນ ເຈົ້າ ໃນປະຫວັດສາດເນາະ, ເພາະວ່າກົມໃຫຍ່ການເມືອງກອງທັບນີ້ກໍເປັນກົມໜຶ່ງທີ່ມີໜ້າທີ່ເຮັດວຽກງານການເມືອງແນວຄິດໃນກອງທັບເຮົາ ເພື່ອເປັນການສຶກສາອົບຮົມການເມືອງນຳພາແນວຄິດ ການເຄື່ອນໄຫວວຽກງານການເມືອງແນວຄິດໃນທົ່ວກອງທັບ ຈະເຮັດແນວໃດໃຫ້ພະນັກງານນັກຮົບມີຄວາມໜັກແໜ້ນ ມີຄວາມເຊື່ອໝັ້ນຕໍ່ແນວທາງຂອງພັກຫັ້ນ. ສະນັ້ນ ເຈົ້າ ເປັນໜ້າທີ່ທີ່ສຳຄັນ. ສະນັ້ນໃນໂອກາດນີ້ກໍຖືວ່າພວກເຮົາເປັນກົມກອງສື່ ກໍຈະຕ້ອງໄດ້ອອກແຮງໃນການໂຄສະນາແນວທາງແຜນນະໂຍບາຍຂອງພັກ ຈະເຮັດແນວໃດໃຫ້ມັນມີບັນຍາກາດຟົດຟື້ນເນາະ ທົ່ວກົມກອງ. ຊັ້ນພວກເຮົາກໍຕ້ອງເປັນກະບອກສຽງໃຫ້ແກ່ຄະນະພັກຂັ້ນເທິງ. ໃນໂອກາດຄຳນັບຮັບຕ້ອນວັນສ້າງຕັ້ງພັກ ແລ້ວກໍວັນສ້າງຕັ້ງກອງທັບເນາະ ວັນເກີດປະທານໄກສອນ ພົມວິຫານນີ້ ພວກເຮົາກໍຖືວ່າຮູ້ສຶກວ່າໃນການເຕີບໃຫຍ່ຂະຫຍາຍຕົວຂອງພັກເຮົາ ກໍຄືກອງທັບເຮົາເນາະ ບັນພະບຸລຸດພວກເຮົາຍາມໃດກໍຖືວ່າໄດ້ເອົາໃຈໃສ່ຊີ້ນຳນຳພາປະເທດເຮົາຫຼຸດພົ້ນອອກຈາກແອກປົກຄອງຂອງພວກລ່າເມືອງຂຶ້ນ ທັງແບບເກົ່າ ແລະ ແບບໃໝ່. ກໍຄືພວກເຮົາຮູ້ນຳກັນແລ້ວວ່າ ວັນທີ 22 ມີນາ ເຊິ່ງແມ່ນວັນສ້າງຕັ້ງພັກປະຊາຊົນປະຕິວັດລາວ ແລະ ເຊິ່ງເປັນເຫດການການເມືອງສຳຄັນຍິ່ງໃຫຍ່ ແລະ ເປັນ ບາດລ້ຽວຕັດສິນໃນປະຫວັດສາດແຫ່ງການຄົງຕົວ ແລະ ຂະຫຍາຍຕົວຂອງຊາດລາວເຮົາ. ນັບແຕ່ນັ້ນມາ, ພາລະກິດປະຕິວັດຢູ່ປະເທດເຮົາໄດ້ມີການນຳພາໂດຍກົງຂອງພັກປະຊາຊົນປະຕິວັດລາວ, ຂອງຊົນຊັ້ນກຳມະກອນລາວເຮົາ ແລະ ເຮັດໃຫ້ຂະບວນການຕໍ່ສູ້ກູ້ຊາດຂອງຊາດລາວເຮົາມີບາດກ້າວຂະຫຍາຍຕົວເລື້ອຍໆມາເນາະ. ພັກຍາມໃດກໍຖືວ່າເປັນຜູ້ນຳໜ້າເນາະ ທຸກຂະບວນການ ແລະ ຖືວ່າຕະຫຼອດໄລຍະທີ່ຜ່ານມາເນາະ ຍ້ອນມີພັກນຳພາ ມີແນວທາງອັນຖືກຕ້ອງ ຈຶ່ງເຮັດໃຫ້ກອງທັບ ແລະ ຈຶ່ງເຮັດໃຫ້ປະເທດຊາດເຮົາສາມາດປົດປ່ອຍ ຕີເອົາຊະນະສັດຕູທຸກໂຕທີ່ມາຮຸກຮານລາວ. ຖ້າບໍ່ມີແນວທາງຂອງພັກ ກໍຖືວ່າການນຳພາປະເທດຊາດກໍຈະບໍ່ຖືກຕ້ອງ ແລະ ບໍ່ສາມາດປົດປ່ອຍໄດ້ເນາະ. ຄືພວກເຮົາຮູ້ໃນເມື່ອກ່ອນເນາະ ກອງທັບປະຊາຊົນລາວເຮົາກໍໄດ້ມີການກຳເນີດເກີດຂຶ້ນເນາະ ມີການຕໍ່ສູ້ຫຼາຍຍຸກຫຼາຍສະໄໝ ແລະ ບໍ່ສາມາດເຮັດສຳເລັດໜ້າທີ່ ບໍ່ສາມາດປົດປ່ອຍໄດ້. ເມື່ອມີພັກກຳເນີດເກີດຂຶ້ນໃນວັນທີ 22 ມີນາ ປີ 1955 ນັ້ນເປັນເຫດການປະຫວັດສາດທີ່ສຳຄັນ ແລະ ມີແນວທາງອັນຖືກຕ້ອງ ຈຶ່ງນຳພາກອງທັບຕໍ່ສູ້ ແລະ ປົດປ່ອຍປະເທດຊາດໃນວັນທີ 2 ທັນວາ ປີ 1975 ຢ່າງສົມບູນເນາະ. ຂ້າພະເຈົ້າໃນໂອກາດດັ່ງກ່າວນີ້ ເພື່ອເປັນການຮູ້ບຸນຄຸນ ການຊີ້ນຳນຳພາຂອງພັກບັນພະບຸລຸດ ກໍຄືປະທານໄກສອນ ພົມວິຫານ ຍາມໃດເພິ່ນກໍໄດ້ເສຍສະຫຼະເລືອດເນື້ອເຫື່ອແຮງຂອງຕົນເນາະ ເພື່ອຜົນປະໂຫຍດລວມຂອງຊາດ ຂອງປະຊາຊົນລາວບັນດາເຜົ່າ. ເພິ່ນບໍ່ຫວັງຜົນຕອບແທນໃດໆ. ຈັ່ງຊັ້ນເນາະ ໃນນາມຜູ້ທີ່ເກີດໃໝ່ໃຫຍ່ລຸນ ກໍຈະຂໍຈາລຶກບຸນຄຸນຂອງເພິ່ນ ແລະ ບັນດາບັນພະບຸລຸດລາວທັງຫຼາຍເນາະ ຮ່ຳຮຽນເອົາທິດສະດີ ພຶດຕິກຳ ທາດແທ້ຄຸນສົມບັດຂອງເພິ່ນ ໄປໝູນໃສ່ເຂົ້າໃນໜ້າທີ່ວຽກງານຂອງຕົນໃຫ້ມັນດີຂຶ້ນກວ່າເກົ່າ. ນະໂອກາດນີ້ກໍຂໍສະແດງຄວາມຮູ້ບຸນຄຸນອັນລົ້ນເຫຼືອຕໍ່ການນຳພັກລັດ, ບັນດາພະນັກງານປະຕິວັດອາວຸໂສ ແລະ ຄະນະນຳກະຊວງປ້ອງກັນປະເທດ, ເຊິ່ງຍາມໃດກໍໄດ້ເປັນຫ່ວງເປັນໃຍ ແລະ ເອົາໃຈໃສ່ຕໍ່ວຽກງານສື່ມວນຊົນໃນກອງທັບເນາະ. ພວກເຮົາໃນນາມທີ່ເປັນເສນາທິການໃນການເປັນກະບອກສຽງໃຫ້ແກ່ພັກ ກໍຄືກອງທັບນີ້ ກໍຈະຂໍໄປຈັດຕັ້ງຜັນຂະຫຍາຍຕາມທິດຊີ້ນຳຂອງຂັ້ນເທິງ ແລະ ຂໍອວຍພອນໄຊອັນປະເສີດໃຫ້ແກ່ການນຳພັກລັດ, ຄະນະນຳກະຊວງປ້ອງກັນປະເທດ, ຄະນະນຳກົມໃຫຍ່ການເມືອງກອງທັບ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ສືບຕໍ່ຊີ້ນຳນຳພາພາລະກິດປະຕິວັດໃຫ້ເກີດດອກອອກຜົນ ແລະ ຮັກສາໄດ້ສະຖຽນລະພາບທາງດ້ານການເມືອງທີ່ໜັກແໜ້ນ, ເຮັດໃຫ້ປະເທດຊາດລາວເຮົາມີຄວາມຈະເລີນຮຸ່ງເຮືອງ. ອວຍພອນໃສ່ບັນດາພະນັກງານ, ນັກຮົບ, ນາຍ ແລະ ພົນທະຫານ ທົ່ວກອງທັບ ຈົ່ງມີສຸຂະພາບແຂງແຮງ. ທ່ານຜູ້ຊົມ, ໄລຍະນີ້ໃຫ້ບັນດາທ່ານໄປຕິດຕາມຮັບຊົມສິ່ງທີ່ໜ້າສົນໃຈຈາກທາງໂທລະພາບກອງທັບກັນກ່ອນ, ແລ້ວຄ່ອຍກັບເຂົ້າສູ່ໄລຍະຕໍ່ໄປຂອງທາງລາຍການ. ກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກກົມໃຫຍ່ການເມືອງກອງທັບ ໄດ້ດຳເນີນພາຍໃຕ້ບັນຍາກາດແຫ່ງຄວາມສາມັກຄີ, ຄວາມເປັນເອກະພາບ ແລະ ຄວາມຮັບຜິດຊອບສູງທາງດ້ານການເມືອງ, ຄຽງຄູ່ກັບການຕິດຕາມຢ່າງໃກ້ຊິດຂອງບັນດາພະນັກງານ, ສະມາຊິກພັກ ແລະ ນັກຮົບໃນທົ່ວກົມໃຫຍ່ການເມືອງກອງທັບ, ໂດຍມີຜູ້ແທນສົມບູນເຂົ້າຮ່ວມຈຳນວນ 144 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກພັກໃນທົ່ວກົມໃຫຍ່ການເມືອງກອງທັບ, ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ກອງປະຊຸມໃຫຍ່ໄດ້ພ້ອມກັນຄົ້ນຄວ້າຕົກລົງຫຼາຍບັນຫາສຳຄັນ, ແລະ ໄດ້ສິ້ນສຸດລົງດ້ວຍຜົນສຳເລັດອັນຈົບງາມ. ຜົນສຳເລັດອັນສຳຄັນດັ່ງກ່າວ ໄດ້ເປັນພື້ນຖານໃນການຈັດຕັ້ງປະຕິບັດບັນດາໜ້າວຽກໃນຕໍ່ໜ້າ, ໂດຍສະເພາະແມ່ນແຜນການຕໍ່ຈາກນີ້ຮອດປີ 2030 ເພື່ອຮັບປະກັນໃຫ້ແກ່ການຫັນປ່ຽນຢ່າງຈິງຈັງ ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ທີ່ໄດ້ວາງອອກ ໃຫ້ບັນລຸຜົນສຳເລັດຕາມຄາດໝາຍ. ທັງນີ້ກໍເພື່ອສ້າງໃຫ້ພະນັກງານນັກຮົບມີຄຸນທາດການເມືອງທີ່ໜັກແໜ້ນ, ມີຄວາມອຸ່ນອຽງຫ້າວຫັນ, ຜ່ານຜ່າຄວາມຫຍຸ້ງຍາກ, ມີນ້ຳໃຈເດັດດ່ຽວໜຽວແໜ້ນ, ຍອມເສຍສະຫຼະເພື່ອປະເທດຊາດ ແລະ ປະຊາຊົນ, ຕ້ານແນວຄິດສວຍໂອກາດ, ເອື່ອຍອີງ, ລໍຖ້າແຕ່ຄຳສັ່ງ, ແນວຄິດຫຼິ້ນກິນຟຸມເຟືອຍ ແລະ ບັນດາປາກົດການທີ່ຫຍໍ້ທໍ້ ແລະ ເສຍພາບພົດຂອງກອງທັບ, ສືບຕໍ່ເອົາໃຈໃສ່ປັບປຸງກໍ່ສ້າງພະນັກງານ ແລະ ການຈັດຕັ້ງມະຫາຊົນໃຫ້ຖືກຕ້ອງຕາມທິດນຳ ແລະ ຫຼັກການຂອງພັກ, ຮັບປະກັນໃຫ້ພັກມີຄວາມປອດໃສ, ເຂັ້ມແຂງໜັກແໜ້ນ, ສາມາດຊີ້ນຳນຳພາກົມກອງ ເຮັດສຳເລັດໜ້າທີ່ເປັນຢ່າງດີ, ສ້າງກົມກອງທະຫານໃຫ້ມີສະຕິຕໍ່ການຈັດຕັ້ງ, ເຄົາລົບລະບຽບກົດໝາຍຢ່າງຖືກຕ້ອງ, ເຂັ້ມງວດ, ກຽມພ້ອມສູ້ຮົບ ແລະ ປະຕິບັດໜ້າທີ່ວິຊາສະເພາະໄດ້ດີ ຢ່າງມີປະສິດທິຜົນສູງ. ຄະນະພັກ, ຄະນະບັນຊາທຸກຂັ້ນ ຕ້ອງມີແບບແຜນວິທີເຮັດວຽກທີ່ມີວິທະຍາສາດ, ມີຫົວຄິດປະດິດສ້າງ, ປະຕິບັດຫຼັກການລວມສູນປະຊາທິປະໄຕເປັນໝູ່ຄະນະ ໃຫ້ຖືກຕ້ອງ ແລະ ເຂັ້ມງວດ. ຕັ້ງໜ້າຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກກົມໃຫຍ່ການເມືອງກອງທັບ ໃຫ້ປາກົດຜົນເປັນຈິງ. ທີ່ຜ່ານໄປນັ້ນກໍແມ່ນການໃຫ້ສຳພາດຂອງສະຫາຍພັນໂທ ບຸນໄມ ແສງອະລຸນ ຫົວໜ້າກອງບັນນາທິການວາລະສານປ້ອງກັນຊາດ. ມາຮອດນີ້ລາຍການພິເສດໝົດເວລາລົງພຽງເທົ່ານີ້. ເຊີນບັນດາທ່ານຕິດຕາມຮັບຊົມໄດ້ໃໝ່ໃນວັນ